ໂຄ້ງສຸດທ້າຍແລ້ວ ເພງຂໍອະນຸຍາດສູ້ຂອງນ້ອງທິດາລາວ ຕ້ອງເຖິງມືແມ່ເຜິ້ງກັບລູກສາວ ນັ່ງມາຕັດຕໍ່ຢູ່ທີ່ລານບ້ານນອນນາຄາເຟ ເຫັນແລ້ວອົບອຸ່ນຫົວໃຈ ຫົວໃຈເຕັ້ນຕຸບໆຕັບໆນຳທິດາລາວ ວ່າຈະອອກມາດີຫຼືບໍ່ MV ເພງນີ້. ສະບາຍດີ FC ແຟນຄລັບ ມາພົບມາພໍ້ກັນຊ່ວງຄ້ອຍຄ່ຳຍາມແລງ ມື້ນີ້ບໍ່ຄ່ອຍດີປານໃດ. ຕອນນີ້ກຳລັງຮ້ອງຄຸມໆຄ່ຳໆ ມີແຈ້ງການອອກມາແລ້ວວ່າ ລູກເຫັບຈະຕົກຢູ່ນະຄອນຫຼວງວຽງຈັນອີກຄັ້ງໜຶ່ງພວກເຈົ້າ. ຈາກເດີມ 3-4 ມື້ກ່ອນ ຖະຫຼົ່ມເມືອງສີໂຄດຕະບອງ 1,500 ກວ່າຄອບຄົວທີ່ໄດ້ຮັບຜົນກະທົບ. ຍັງໂຊກດີທີ່ລັດຖະບານຫຼາຍພາກສ່ວນໄປຊ່ວຍຜູ້ລະ 100 200 ຜູ້ລະ 400-500 ທ່ານປະທານປະເທດລົງໄປກະ 4 ຕື້ກີບ ຊ້ຳບໍ່ໜຳຂົນຂວາຍເອົາກະຊວງທີ່ກ່ຽວຂ້ອງໄປນັ່ງໄປຢືນໄປເຫັນພື້ນທີ່ໄດ້ຮັບໄພພິບັດຕົວຈິງ. ໄຟຟ້າປະກາດໃຫ້ໃຊ້ໄຟຟຣີເຖິງ 3 ເດືອນພຸ້ນໃດ໋ທ່ານຜູ້ຊົມ. ເຖິງແມ່ນວ່າລັດຖະບານເຮົາບໍ່ມີງົບປະມານຫຼາຍ ເງິນຄຳບໍ່ຫຼາຍເນາະ ແຕ່ກໍມີຊັບພະຍາກອນ ກໍໃຫ້ປະຊາຊົນແຖວນັ້ນທີ່ເດືອດຮ້ອນໃຊ້ໄຟ 3 ເດືອນຟຣີ ແລ້ວກໍພ້ອມແຈກເງິນໃຫ້ຜູ້ບໍ່ຫຼາຍກໍໜ້ອຍແລະ 4 ຕື້ 1,500 ຄອບຄົວນີ້ທ່ານຜູ້ຊົມ ກໍຊິໄດ້ຫຼັກລ້ານຢູ່ເນາະທ່ານຜູ້ຊົມ FC. ຫຼັງຈາກນັ້ນກໍເກນທະຫານໄປສຸມໃສ່ຊ່ວຍເຫຼືອປະຊາຊົນ ຄ້າຍທະຫານກະເປກະເພ ແຕ່ໄປຊ່ວຍປະຊາຊົນກ່ອນ. ນ້ຳປະປາໄຟບໍ່ມາກໍແມ່ນປະທານປະເທດຈັດການໃຫ້ລຽບຮ້ອຍທ່ານຜູ້ຊົມເນາະ. ມາລໍຖ້າເບິ່ງມື້ນີ້ ມື້ອື່ນ ມື້ຮືນີ້ວ່າພາຍຸຊິເຂົ້າ ບ້ານຂອງເຈເບົາລາວຈະໝຸ່ນຄືບ້ານຄົນອື່ນເຂົາບໍ່ ຟ້າຈະທະລຸບໍ່ ມາລຸ້ນກັນ ກໍຂໍຢ່າໃຫ້ເປັນແນວນັ້ນກໍແລ້ວກັນເນາະ. ມາເຂົ້າສູ່ຫົວຂໍ້ຫຼັກຂອງພວກເຮົາເດີ FC ແຟນຄລັບ ເວົ້າພໍຫອມປາກຫອມຄໍ ພໍເປັນການເຕືອນໄພໃຫ້ກັບ FC ແຟນຄລັບທັງລາວ ແລະກະໄທໄດ້ຮັບຮູ້ນຳກັນ. ຫວ່າງກີ້ນີ້ເຫັນຄລິບໜຶ່ງເລັດລອດອອກມາ ເຮົາທຸກຄົນຮູ້ຈັກກັນດີ ວັນທີ 31 ນີ້ ຈະມີການປ່ອຍເພງໃໝ່ຂອງນ້ອງທິດາລາວ. 31 ປ່ອຍປຶບ ນ້ອງກໍຈະໄປທົວຄອນເສີດຢູ່ທີ່ເມືອງໂຂງພໍດີ ເຊິ່ງໄປເຈີຕອນພາຍຸຈະເຂົ້າວັນທີ 29 30 31 ບໍ່ 3 ມື້ບໍ່ ມື້ນີ້ວັນທີ 28 ກໍຊັດກັນຄຶ້ມໆໆໆມາລະ ຢູ່ເຮືອນຂ້ອຍເຫັນບໍ່ ນີ້ໄດ້ຍິນອີກແລ້ວນີ້ທ່ານຜູ້ຊົມ. ແຕ່ວ່າກ່ອນຈະໄປປ່ອຍເພງນີ້ ເພງນີ້ເຂົ້າຫ້ອງອັດມາຫຼາຍມື້ແລ້ວລະ ຫຼາຍເດືອນລະ ເກືອບເປັນເດືອນເນາະ. ແຕ່ວ່າຫາກໍມາຖ່າຍ MV 2-3 ມື້ທີ່ຜ່ານມານີ້ເນາະ ຖ່າຍ MV ຊຸດນີ້ທີ່ຜ່ານມາ ເຮົາບໍ່ຮູ້ດອກເບື້ອງຫຼົງເບື້ອງຫຼັງ ຜູ້ໃດຕັດຕໍ່ ຜູ້ໃດເຮັດ ຜູ້ໃດຊ່ວຍໃຜ ເຮົາກໍຄິດວ່າເປັນພໍ່ພູ ສີວິໄລ ຄົນດຽວເຮັດຊັ້ນດອກ. ແຕ່ເອົາໄປເອົາມາ ເຮົາມາເຫັນເບື້ອງຫຼັງເນາະ ເອົາຄອມພິວເຕີມາຕັ້ງໃສ່ ຕັ້ງຂຶ້ນຈໍໃຫຍ່ໆເລີຍ ເຊື່ອມຕໍ່ຄອມພິວເຕີໃສ່ກັບຈໍທີວີ ທິດາລາວນັ່ງຂ້າງແມ່ເຜິ້ງ ແມ່ເຜິ້ງເປັນຜູ້ເຄຍຊ້າຍເຄຍຂວາ ຕັດຄລິບນີ້ມາໃສ່ ເອົາຮູບນີ້ມາໃສ່. ໂອ້ຍ ລະແມ່ນແມ່ເຜິ້ງນີ້ເປັນຜູ້ຢູ່ເບື້ອງຫຼັງ ເປັນຫຼັງບ້ານທີ່ແຂງແກ່ງ ບໍ່ແມ່ນຫຼັງບ້ານແຕ່ສະເພາະວ່າຈະຈັບກ້ອງມືຖືຖ່າຍຄລິບໃຫ້ພໍ່ພູ ສີວິໄລ ບໍ່ແມ່ນ. ຄວາມເກັ່ງຂອງແມ່ເຜິ້ງບໍ່ແຕກຕ່າງຫຍັງຈາກພໍ່ພູ ສີວິໄລເລີຍ. ຕັດຕໍ່ເປັນ ຫຼິ້ນຄອມພິວເຕີເປັນ ໂອ້ຍ ອັນຫຼິ້ນຄອມພິວເຕີເປັນຂ້ອຍບໍ່ງຶດ ຕັດຕໍ່ ເອົາ MV ເພງມາຕັດຕໍ່ ແລ້ວເອົາມາໃສ່ກັບອັນນ່າ ເນື້ອເພງນີ້ນະ ທຳນອງເພງທີ່ອັດໄວ້ກ່ອນແລ້ວ. ຄັນຜູ້ທີ່ບໍ່ເຄີຍ ຜູ້ທີ່ບໍ່ເຮັດ ບໍ່ເຄີຍຜ່ານ ຈະເຮັດບໍ່ເປັນ. ຖາມວ່າຂ້ອຍເຮັດເປັນບໍ່? ຂ້ອຍເຮັດເປັນ ແຕ່ຂ້ອຍກໍບໍ່ເກັ່ງ. ຂ້ອຍໄດ້ຮຽນບໍ່? ຂ້ອຍບໍ່ໄດ້ຮຽນ. ຂ້ອຍກໍເບິ່ງແຕ່ YouTube ໃຊ້ໂທລະສັບສອງໜ່ວຍ ເປີດໜ່ວຍໜຶ່ງເບິ່ງອັນນ່າ ຂອງພີ່ນ້ອງຊາວໄທສອນ ຂ້ອຍກໍອີກໜ່ວຍໜຶ່ງກໍຕັດຕໍ່ເຮັດເອງ ຖ່າຍທຳເອງ. ຂ້ອຍກໍເຄີຍເຮັດປະມານສອງສາມເພງ ເຮັດ cover ເພງກັບໝູ່ກັບເພື່ອນກັນຫຼິ້ນນີ້ແຫຼະ. ກໍກຳລັງຊິເຮັດເປັນແລ້ວລະ ແຕ່ວ່າກໍປ່ອຍຖິ້ມໄປ ມາເອົາດີທາງການເຮັດຂອກເຮັດຂ່າວດີກວ່າຫັ້ນນະທ່ານຜູ້ຊົມ. ເວົ້າແບບນີ້ທຸກຄົນອາດຈະບໍ່ໄດ້ເຫັນພາບເນາະ ໃຫ້ທຸກຄົນໄປຊົມຄລິບເຫຼົ່ານີ້ນຳກັນສາ ແລ້ວກໍແລ້ວໄປຊົມຈັກໜ້ອຍໜຶ່ງ ແລ້ວຈັ່ງມາພໍ້ກັນວ່າເປັນຄວາມຈິງແມ່ເຜິ້ງເກັ່ງແທ້ຫຼືບໍ່ ໄປຊົມພ້ອມໆກັນເລີຍ. 10 ລ້ານ ປະມານຈັກ ຊິບໍ່ເປັນຈັກ ປະມານຈັກ 30 ອັນວິວຫັ້ນບໍ່? ເບິ່ງຢາງມັດຜົມ ເບິ່ງໜັງຢາງມັດຜົມຄັບ ແມ່ ຄັກຂະໜາດເລີຍ. ເປັນຈັ່ງຊັ້ນລະ ເປັນລັກເອົາໜັງຢາງຍາຍ ສຸດເທົ່ານີ້ ມັດຜົມ ໄດ້ລະ ສຸດເທົ່າໃດນີ້? ຂອງເຈົ້າຂອງກິນໃສ່ເມີແລ້ວບໍ່ມີຫຍັງຮຽນ. ມັນໝົດແລ້ວ. ໝົດແລ້ວເຫຼີ? ໂອ້ຍ ສຸດເທົ່າໃດ? ສຸດເທົ່ານີ້ຄ່ະ. ສຸດເທົ່ານີ້? ເທົ່ານີ້ ມັນພໍເດ້ ມັນສຸດເທົ່ານີ້. ໜັງຢາງ. ອ້າວ ທຳໄມແມ່ເຜິ້ງໄມ່ເອົາຂຶ້ນຈໍ? ລໍເບິ່ງຢ່າງໃຈຈົດໃຈຈ່ໍຄືກັນ ໃຈຈົດໃຈຈ່ໍ ວ່າຈໍມໍນິເຕີແບັດເບິດ ວ່າຊິຖ່າຍຫົວບໍ່ ຢາກບອກເດ້ ຊິໄປຖ່າຍຕອນສຸດທ້າຍນະ ໜູດຳຈື່ຄືບໍ່ເຫັນເດ້ ຖ່າຍຊັອດເດັດນະ. ເອົາ ເສຍກໍມາ ພໍເສຍບັດ ອັນນັ້ນເສີຍຂຶ້ນໄປນັ້ນ ເອົາເກັບໄວ້ເປັນທາງເລືອກຊື່ໆ ມັນມືດກໍບໍ່ໄດ້ ກໍບໍ່ເອົາ ກໍຈັກຊິເຮັດຈັ່ງໃດເນາະ ກໍເຈົ້າຂອງແຫຼເນາະ. ກໍຊິຖ່າຍມັນຂາວ ມັນກໍບໍ່ຂາວດອກເວີຍ ບໍ່ໂອ້ຍດອກ. ອັນໃດນະທີ່ມີຊັອດເດັດ ນະ FC ແຟນຄລັບ ອັນນີ້ຄືສິ່ງທີ່ມັນເກີດຂຶ້ນເນາະ ສິ່ງທີ່ມັນເກີດຂຶ້ນ ຄືແມ່ເຜິ້ງນີ້ ໂອ້ຍ ເປັນຍິງແກ່ງອີກຄົນໜຶ່ງນັ້ນແຫຼະ ແບກຮັບພາລະຄອບຄົວລູກເຕົ້າມາຢູ່ເປັນສີ່ໜ້າຫ້າຄົນ ກໍບໍ່ມີຈົ່ມບໍ່ມີວ່າ ຕົນເອງອົດມື້ກິນມື້ກໍຊ່າງ ຢາກໃຫ້ລູກໃຫ້ເຕົ້າໄດ້ກິນຢູ່ ໃຫ້ນອນຫຼັບ ມີວຽກເຮັດງານທຳ ຢາກໃຫ້ລູກເຕົ້າປະສົບຜົນສຳເລັດ. ນີ້ແຫຼະຄືພໍ່ແມ່ທີ່ບໍ່ຫວັງຜົນຕອບແທນອີ່ຫຍັງໃດໆກັບລູກສາວ ທ່ານຜູ້ຊົມເນາະ. ນ້ອງທິດາລາວກໍໃສ່ຊຸດນັ້ນຢູ່ໃດ໋ ນັ່ງທາງຂ້າງແມ່ເຜິ້ງ ບໍ່ຮູ້ວ່າເປັນຕັ້ງແຕ່ມື້ກ່ອນ ສອງສາມມື້ຫຼັງພຸ້ນບໍ່ ມື້ເຂົາເຈົ້າຖ່າຍ MV ບໍ່ ຫຼືວ່າມາຖ່າຍ MV ສາກໃດທີ່ມັນຕົກຫຼົ່ນກໍມາໃສ່ຊຸດແລ້ວກໍຖ່າຍໃໝ່ບໍ່ ຈຶ່ງເຫັນນ້ອງທິດາລາວໃສ່ຊຸດນັ້ນ ມານັ່ງຂ້າງແມ່ເຜິ້ງ ພໍ່ພູສີວິໄລກໍຖ່າຍຢູ່ ຖ່າຍຄລິບໃຫ້ເຮົາເບິ່ງຢູ່. ໂອ້ຍ ກໍສະແດງວ່າແມ່ເຜິ້ງນີ້ບໍ່ທຳມະດາ ຂ້ອຍນັບຖືອີ່ຫຼີ ພໍ່ພູກໍເກັ່ງ ແມ່ເຜິ້ງກໍຮ້ອຍ ເປັນໝົດ. ຄວາມຈິງແລ້ວຄົນເຮົາຄັນມັນມີພອນສະແຫວງ ຫຼືວ່າເຮົາຢູ່ກັບມັນດົນມັນນານນະເນາະ ຜົວເຮັດເມຍກະເບິ່ງ ມັນຫາກກະເປັນໄດ໋ທ່ານຜູ້ຊົມ ມັນເປັນໄດ໋ ບໍ່ຈຳເປັນຕ້ອງໄປມີໂຮງຮຽນສອນດອກ. ຄົນເຮົາຢູ່ນຳກັນທຸກມື້ ຜູ້ນີ້ເຮັດແລ້ວກະເບິ່ງມື້ລະເລັກເບິ່ງມື້ລະນ້ອຍ ແລ້ວມັນກະເປັນໄປໄດ໋ທ່ານຜູ້ຊົມ FC ແຟນຄລັບ. ອັນນີ້ຄືເລື່ອງລາວທີ່ມັນເກີດຂຶ້ນສົດໆຮ້ອນໆ ຫວ່າງກີ້ນີ້ແຫຼະ ຫວ່າງຄ້າຍແລງນີ້ແຫຼະ ບໍ່ທັນສວຍດອກ. ເຫັນແລ້ວກໍຮີບເຮັດຄລິບເຮັດຂ່າວ ປ່າວປະກາດໃຫ້ FC ແຟນຄລັບໄດ້ຮັບໄດ້ຮູ້ເຖິງການເຄື່ອນໄຫວຂອງຄອບຄົວສີວິໄລ ຂອງບ້ານສີວິໄລ. ກໍຢາກຈະຝາກຝັງຄລິບການເຄື່ອນໄຫວຂອງນ້ອງທິດາລາວ ແລະກໍຄອບຄົວ ເອົາໄວ້ພຽງສ່ຳນີ້ກໍແລ້ວກັນ. ຟ້າກໍຮ້ອງມາລຸມໆ ກໍເຮັດຄລິບນີ້ແລ້ວຊິໄປຕັດໄປຕໍ່ໄປໂຫຼດ ແລ້ວກໍຈະໄປກິນເຂົ້າກິນນ້ຳ. ຖ້າຝົນຕົກຍັດເຂົ້າມາ ກະຄົງຈະໄປເດ້ ໄປໄຕ້ຄົງໄຕ້ຂຽດ ແຕ່ກະຄົງຈະເອົາໝວກກັນນັອກໄປນຳທ່ານຜູ້ຊົມ. ຄັນຖ້າກໍລະນີວ່າລູກເຫັບຕົກແທ້ ຫວາຍ ໃສ່ໝວກກັນນັອກພຸ້ນແຫຼ້ວ ຄັນບໍ່ຊັ້ນຫົວແຕກແນ່ນອນທຸກຄົນເອີຍ. ຫົວນີ້ບໍ່ເປັນຫຍັງ ຄັນຖືກບ່າຖືກຫຼັງບໍ່ເປັນຫຍັງ ມັນເຈັບກະຍັງພໍໄຄ ຖ້າຖືກຫົວນີ້ລູກສ່ຳກຳປັ້ນນີ້ແຕກ 100% ທ່ານຜູ້ຊົມ. ເອົ້າ ລະມັດລະວັງກັນແດ່ຄ່ຳຄືນນີ້ພີ່ນ້ອງຊາວໄທຊາວລາວ ໂດຍສະເພາະຄໍໝໍລຳ ແລ້ວກະໝໍລຳ ກໍຂໍຢ່າໃຫ້ເຈີພາຍຸລົມຝົນເຂົ້າກໍແລ້ວກັນ ຂໍໃຫ້ມັນສະດົງສະແດງໄດ້ເຕັມທີ່ ໄດ້ຮັບເງິນມາທຸກບາດທຸກສະຕາງກໍແລ້ວກັນ. ຄລິບນີ້ຝາກໄວ້ສ່ຳນີ້ ສະບາຍດີ.